ໃນໄລຍະ 3 ເດືອນຜ່ານມານີ້, ລາຄາເຂົ້າຢູ່ຕາມຕະຫຼາດຕ່າງໆໃນນະຄອນຫຼວງວຽງຈັນ ປັບລາຄາສູງຂຶ້ນຢ່າງຕໍ່ເນື່ອງ, ເນື່ອງຈາກສະພາບນ້ຳຖ້ວມຢູ່ຫຼາຍແຂວງຂອງປະເທດ. ປັດຈຸບັນເຂົ້າໜຽວແຕ່ລະປະເພດມີລາຄາລະຫວ່າງ 60,000 ຫາ 100,000 ກວ່າກີບຕໍ່ 1 ໝື່ນ, ເຊິ່ງຂຶ້ນສູງສຸດໃນຮອບຫຼາຍປີຜ່ານມາ ແລະ ເຂົ້າຈ້າວປະເພດ 1 ລາຄາ 110,000 ກີບ. ນາງ ບົວ ຮ້ານຂາຍເຂົ້າບ້ານຫົວຂົວ ເມືອງໄຊເສດຖາ ໄດ້ເວົ້າວ່າ ປີນີ້ລາຄາເຂົ້າຂຶ້ນສູງກວ່າປົກກະຕິ, ໂດຍສະເພາະໃນໄລຍະນ້ຳຖ້ວມລະຫວ່າງເດືອນກໍລະກົດຫາເດືອນສິງຫາ, ລາຄາເຂົ້າແມ່ນຂຶ້ນທຸກມື້ ແລະ ບາງວັນເຂົ້າຂາດຕະຫຼາດບໍ່ພໍຂາຍ ຍ້ອນສະພາບນ້ຳຖ້ວມ, ເຊິ່ງລາຄາໄດ້ເພີ່ມຂຶ້ນສູງສຸດເຖິງ 50,000 ກີບຕໍ່ໜຶ່ງເປົາ, ເຮັດໃຫ້ລາຄາຂາຍຍ່ອຍກໍຕ້ອງໄດ້ປັບແພງຂຶ້ນກວ່າເກົ່າ ແລະ ລູກຄ້າໄດ້ຫຼຸດລົງຈຳນວນໜຶ່ງ. ປັດຈຸບັນລາຄາເຂົ້າໜຽວປະເພດ 1 ທີ່ຮັບຊື້ຈາກພໍ່ຄ້າມືກາງ ໜຶ່ງເປົາ 48 ກິໂລ ແມ່ນ 350,000 ກີບ, ເພີ່ມຂຶ້ນ 30,000 ກີບ. ສ່ວນເຂົ້າຈ້າວແມ່ນ 480,000 ກີບ, ເພີ່ມຂຶ້ນ 40 ຫາ 50,000 ກີບ. ປັດຈຸບັນລາຄາເຂົ້າເລີ່ມຄົງທີ່ ແລະ ຫຼຸດລົງໜ້ອຍໜຶ່ງ ຍ້ອນມີເຂົ້າໃໝ່ອອກມາຈຳໜ່າຍ. ນ້ຳຖ້ວມບາງໜຶ່ງນີ້ເຂົ້າຂຶ້ນຫຼາຍ ຂຶ້ນຫຼາຍພິລຶກເລີຍ. ອັນເຂົ້າໜຽວກໍຂຶ້ນແດ່ ເຂົ້າຈ້າວກໍຂຶ້ນແດ່. ຄືເຂົ້າໜຽວອັນນັ້ນຂຶ້ນບາງເທື່ອ 40,000 ຕໍ່ເປົາພຸ້ນ. ແຕ່ວ່າດຽວນີ້ເຂົ້າກະກຳລັງຊິຢຸດແລ້ວ ບໍ່ຂຶ້ນແລ້ວ ແມ່ນປົກກະຕິແລ້ວ. ເຂົ້າຂຶ້ນແນວນີ້ໄດ້ຂາຍດີຄືເກົ່າບໍ່? ເລື່ອງຂາຍກໍໄດ້ຂາຍຢູ່ ແຕ່ວ່າລູກຄ້າຊິຊື້ໜ້ອຍລົງ. ແບບວ່າຄົນບໍ່ມີເງິນກໍຫຼາຍແດ່. ແມ່ນແລ້ວ. ຍ້ອນຫຍັງເຂົ້າຈຶ່ງແພງປີນີ້? ປີນີ້ເຂົ້າແພງຍ້ອນມີສອງຢ່າງ. ທີໜຶ່ງແບບນ້ຳຖ້ວມເນາະ, ທີສອງເຂົ້າກໍທ້າຍປີ. ເຂົ້າທ້າຍປີກໍນ້ຳຂຶ້ນທຸກ ນານ ເຂົ້າມັນກໍຂຶ້ນທຸກປີແລ້ວ, ແຕ່ວ່າປີນີ້ມັນພິລຶກກວ່າ ແບບວ່ານ້ຳຖ້ວມ. ໂດຍ. ສ່ວນແມ່ຄ້າຄົນອື່ນໆທີ່ຕະຫຼາດຫົວຂົວກໍເວົ້າຄືກັນວ່າ ປີນີ້ລາຄາເຂົ້າທີ່ຮັບຊື້ມາຂາຍຕໍ່ມີລາຄາສູງຫຼາຍ, ເຮັດໃຫ້ຕ້ອງໄດ້ຂາຍແພງໄປຕາມໆກັນ. ນາງ ລີ ທີ່ຂາຍເຂົ້າມາໄດ້ 5 ປີ ເວົ້າວ່າ ລາຄາເຂົ້າປີນີ້ສູງທີ່ສຸດໃນຮອບ 5 ປີ ນັບແຕ່ມື້ນ້ຳຖ້ວມທີ່ແຂວງອັດຕະປືເປັນຕົ້ນມາ, ຍ້ອນເຂົ້າສ່ວນຫຼາຍແມ່ນມາຈາກພາກໃຕ້. ໂຮງສີເຂົ້າຢູ່ຫຼັກ 52 ແຂວງວຽງຈັນ ທີ່ນຳເຂົ້າມາຂາຍໃຫ້ກໍໄດ້ປິດໂຮງສີ ເພາະເຂົ້າເປືອກແພງ ແລະ ຂາຍບໍ່ໄດ້ລາຄາ. ສ່ວນໂຮງສີເຂົ້າສອງບ່ອນຢູ່ນະຄອນຫຼວງວຽງຈັນກໍຂາດເຂົ້າເຊັ່ນດຽວກັນ. ລາຄາເຂົ້າທີ່ສູງຂຶ້ນໄດ້ເຮັດໃຫ້ລູກຄ້າຫຼຸດລົງເປັນເຄິ່ງ, ຈຳນວນໜຶ່ງໄດ້ໄປຊື້ເຂົ້າຈາກປະເທດໄທ ເພາະມີລາຄາຖືກກວ່າ. ປັດຈຸບັນລາຄາເລີ່ມຄົງທີ່ ເພາະມີເຂົ້າໃໝ່ມາຈາກເມືອງແມດ ແລະ ເມືອງວັງວຽງ ແຂວງວຽງຈັນ. ສ່ວນໃນເດືອນໜ້ານີ້ ຄາດວ່າລາຄາເຂົ້າຈະຫຼຸດລົງ. ລາຄາເຂົ້ານີ້ຫວາ ມັນແພງ, ເປົາໜຶ່ງ 300,000 ປາຍ ເຂົາເຈົ້າມາສົ່ງຫັ້ນນະ. ເຖິງເຂົ້າຂີ້ຮ້າຍກໍລາຄາແພງ, ເຖິງເຂົ້າງາມກໍລາຄາແພງ, ແຕ່ເຮົາກໍໄດ້ຂາຍແພງຂຶ້ນໜ້ອຍໜຶ່ງ, ແຕ່ເຮົາກໍບໍ່ໄດ້ກຳໄລຫຼາຍ, ໄດ້ມື້ໜຶ່ງ 3-4,000 ກີບ, ຄ່າຖົງຄ່າຫຍັງເຮົາກໍບໍ່ໄດ້ໄລ່. ຈາກສະພາບການປັ່ນປ່ວນຂອງລາຄາເຂົ້າຢູ່ພາຍໃນປະເທດ, ດັ່ງນັ້ນກະຊວງອຸດສາຫະກຳ ແລະ ການຄ້າ ໄດ້ອອກແຈ້ງການເລກທີ 1265/ອຄ ກຄພນ ລົງວັນທີ 17 ກັນຍາ 2018 ກ່ຽວກັບການຄຸ້ມຄອງການເກັບຊື້ເຂົ້າສານ ແລະ ລາຄາຊື້ຂາຍຕາມທ້ອງຕະຫຼາດໃຫ້ເຂັ້ມງວດຂຶ້ນກວ່າເກົ່າ. ພາຍຫຼັງເກີດມີສະພາບພໍ່ຄ້າຄົນກາງຈາກຕ່າງປະເທດເຂົ້າມາເກັບຊື້ເຂົ້ານຳຊາວນາໂດຍພາລະການ ເພື່ອສົ່ງອອກໄປຕ່າງປະເທດ, ເຊິ່ງໄດ້ມີການເກັງລາຄາຂຶ້ນສູງກວ່າປົກກະຕິ ແລະ ສົ່ງຜົນກະທົບບໍ່ຊອບທຳໃຫ້ຫົວໜ່ວຍທຸລະກິດທີ່ປະຕິບັດພັນທະໃຫ້ລັດ. ສະນັ້ນ, ເພື່ອສະກັດກັ້ນສະພາບການປັ່ນປ່ວນດັ່ງກ່າວ, ຈຶ່ງໃຫ້ມີການເພີ່ມທະວີການຄຸ້ມຄອງ, ຕິດຕາມກວດກາເຂັ້ມງວດ, ຫ້າມເດັດຂາດບໍ່ໃຫ້ພໍ່ຄ້າຊາວຕ່າງປະເທດເຂົ້າມາເກັບຊື້ເຂົ້າຢູ່ພາຍໃນແຂວງ ແລະ ປັ່ນປ່ວນລາຄາໂດຍບໍ່ມີທະບຽນຖືກຕ້ອງຕາມລະບຽບກົດໝາຍຂອງລາວ. ຖ້າພົບເຫັນມີການລະເມີດ ແມ່ນໃຫ້ຍຶດ ແລະ ປັບໃໝຕາມລະບຽບການທີ່ວາງອອກ. ການຊື້ຂາຍເຂົ້າທຸກຊະນິດແມ່ນໃຫ້ເປັນໄປຕາມລາຄາທ້ອງຕະຫຼາດແຕ່ລະທ້ອງຖິ່ນ, ຫຼີກລ່ຽງການສວຍໂອກາດຂຶ້ນລາຄາຕາມລຳພັງ. ກ່ອນຂຶ້ນລາຄາຕ້ອງໄດ້ຮັບອະນຸຍາດຈາກຄະນະຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການຂັ້ນແຂວງ, ຂັ້ນເມືອງ, ເນື່ອງຈາກເຂົ້າແມ່ນນອນໃນລາຍການສິນຄ້າຄວບຄຸມຂອງລັດ. ນອກນີ້ຍັງຫ້າມບຸກຄົນ, ຫົວໜ່ວຍທຸລະກິດ ຫຼື ໂຮງສີຕ່າງໆຢູ່ທ້ອງຖິ່ນ ເປັນຕົວແທນເກັບຊື້ເຂົ້າໃຫ້ຊາວຕ່າງປະເທດ ໂດຍອາໄສໃບທະບຽນວິສາຫະກິດຂອງຕົນ ຫຼື ຮັບເອົາເງິນ ເພື່ອເກັບຊື້ ແລະ ກັກຕຸນສິນຄ້າ, ສ້າງຄວາມປັ່ນປ່ວນທາງດ້ານລາຄາ. ຖ້າພົບເຫັນການກະທຳດັ່ງກ່າວ, ແມ່ນໃຫ້ຍຶດ ແລະ ປັບໃໝຕາມລະບຽບການຢ່າງເຂັ້ມງວດ. ຜູ້ທີ່ມີສິດເກັບຊື້ເຂົ້າຈາກຊາວນາ ຕ້ອງແມ່ນສະມາຊິກກຸ່ມໂຮງສີ ຫຼື ທຸລະກິດຊື້ຂາຍເຂົ້າທີ່ມີທະບຽນຖືກຕ້ອງເທົ່ານັ້ນ.